ທ່ານຮອງເຈົ້າແຂວງຜົ້ງສາລີຕ້ອນຮັບການເຂົ້າພົບຂອງທີມງານສະຖາບັນການເມືອງການປົກຄອງແຫ່ງຊາດ. ຕອນເຊົ້າຂອງວັນທີ 2 ມິຖຸນາ 2025 ນີ້ ທີ່ຫ້ອງປະຊຸມຂອງຫ້ອງວ່າການແຂວງ, ທ່ານ ວິສອນ ເລົາເມົາ ຮອງເຈົ້າແຂວງຜົ້ງສາລີ ຜູ້ຊີ້ນຳຂອງເຂດເສດຖະກິດຂັ້ນແຂວງ ໄດ້ຕ້ອນຮັບການເຂົ້າພົບຂອງທີມງານສະຖາບັນການເມືອງການປົກຄອງແຫ່ງຊາດ, ເຊິ່ງນຳໂດຍທ່ານ ປອ ຄຳມອນ ຈັນທະຈິດ ຮອງປະທານຜູ້ປະຈຳການສະພາທິດສະດີສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມດ້ວຍຄະນະ. ໃນໂອກາດທີ່ທ່ານເດີນທາງມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງຜົ້ງສາລີ, ໂອກາດນີ້ທ່ານ ປອ ຄຳມອນ ຈັນທະຈິດ ຮອງປະທານຜູ້ປະຈຳການສະພາທິດສະດີສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ແຈ້ງຈຸດປະສົງຂອງການມາເຄື່ອນໄຫວເຮັດວຽກຢູ່ແຂວງຜົ້ງສາລີໃຫ້ທ່ານຮອງເຈົ້າແຂວງຊາບ, ໂດຍສະເພາະກໍແມ່ນເພື່ອມາສຳພາດ ແລະ ເກັບກຳຂໍ້ມູນເພື່ອຮັບໃຊ້ໃຫ້ແກ່ການຄົ້ນຄວ້າວິທະຍາສາດ ກ່ຽວກັບການຄຸ້ມຄອງຈັດສັນທີ່ດິນໃຫ້ປະຊາຊົນ ເພື່ອແກ້ໄຂຄວາມທຸກຍາກ, ໂດຍສະເພາະແມ່ນຢູ່ພະແນກກະສິກຳ ແລະ ປ່າໄມ້ແຂວງ, ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ, ສະພາປະຊາຊົນແຂວງ ແລະ ບັນດາເມືອງຕື່ມອີກ. ໂອກາດນີ້ ທ່ານຮອງເຈົ້າແຂວງຜົ້ງສາລີກໍໄດ້ກ່າວສະແດງຄວາມຍົກຍໍຊົມເຊີຍ ແລະ ຕີລາຄາສູງຕໍ່ການມາເຄື່ອນໄຫວຂອງທີມງານສະຖາບັນການເມືອງ ແລະ ການປົກຄອງແຫ່ງຊາດໃນຄັ້ງນີ້, ພ້ອມທັງໄດ້ລາຍງານສະພາບຈຸດພິເສດ ແລະ ທີ່ຕັ້ງຂອງແຂວງ, ການພັດທະນາເສດຖະກິດສັງຄົມຂອງແຂວງ ໃຫ້ຄະນະທີມງານຊາບຕື່ມອີກ.